ໜຶ່ງມືສອງ ຄົນໂຕນ້ອຍມັນໃສ່ຫຍັງກະ ມັນກະຄັກ. ເຮົາກໍພັດໃສ່ໄປໜ້ອຍ ເນາະ. ນ້ອງໃສ່ເລີຍກໍໄດ້ ລອງເບິ່ງ. ເສື້ອແດງ ລົດແດງ ໝວກແດງ. ເອົາລົງມາເລີຍ ເອົາລົດມາເບິ່ງດູ. ຕະ ນີ້ນະ ໃຜບໍ່ຈ່າຍແລ້ວຕີເອົາເລີຍຫັ້ນນະ. ເອົາມາໄດ້ແມ່. ໝໍນີ້ແຫຼະນີ້ ຈື່ຢູ່ ໝໍນີ້ແຫຼະ. ຍັງ ເທົ່າໃດ? ຕິດໜີ້ຢູ່. ເທົ່າໃດ? ແສນປາຍ. ແມ່ນອີ່ຫຼີບໍ່ຈັກບາດນີ້? ແສນປາຍ. ເລື່ອງຈິງບໍ່? ໂອ້ ເລື່ອງຈິງເລີຍ. ໃນບາດນີ້ ເອົາ ເມືອແຫຼະ. ໂອເຄ ກອດມັນຖືກໄດ໋ ກອດລຸ່ມກວ່ານັ້ນໄດ໋ ໄດ໋. ໂອເຄ ໄປ ໂຊກດີ ໂຊກດີ. ໂອ້ ລົດໃໝ່ ພີ່ນ້ອງເອີຍ ກອດກັນຕ້ອນໆ ເມືອແຫຼະ. ນິ້ມ ນິ້ມໄດ໋ ນິ້ມອີ່ຫຼີໂລໄດ໋ ຄັກອີ່ຫຼີ. ສຽງລົດເຮົາບໍ່ນິ້ມໄດ໋ ເຫັນວ່າ PCX ກະ. ໂດຍ ໂດຍ. ໄປຂໍເຂົ້າບໍ່ ຫຼືວ່າແນວໃດນີ້? ແຕ່ໄປຂໍຫຍັງນີ້ ມັນໜັກແຮງດີ. ແມ່ນຫຍັງຫັ້ນນະ? ງົງແລ້ວບາດ ມາຕັດບົດມາແບບນີ້. ໂອເຄ ດຽວນະ ເບິ່ງກ່ອນ ອັນນີ້ນ້ອງເພິ່ນອອກກ່ອນ ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອເຄ ເອົາ ອັນນີ້ລ້ຽງກາເຟ. ລ້ຽງກາເຟ. ເອົາໄປໂລດ ເອົາ ເອົາເລີຍນະ. ນ້ອຍກໍໄດ້. ເອົາໂລດ. ຫັ້ນລະເດ້. ເອົາໂລດ. ແລ້ວແຕ່ຊຸມເຈົ້າເດີ. ຂອບໃຈ ຂອບໃຈ. ເວົ້າຄືແທ້ນີ້ບໍ່? ຄືຊິໄດ້. ຄືບໍ່ເຮັດໃຫ້ມັນເຫິງໆແດ່. ວ້າຍ ຕອນແລກອະ ເອົາໂລດ. ບໍ່ ເຈົ້າມີຢູ່ບໍ່ລະ? ມີຢູ່ບໍ່? ບາດນີ້ກໍເອົາໃຫ້. ໄອ້ນ້ອງ ລືມເອົາຂອງແຖມໃຫ້. ໂອ້ ຈັກໜ້ອຍຊິວ່າອົມອີກເລີຍເດ້ ບໍ່ໄດ້ເດ້ພີ່ນ້ອງນີ້ເນາະ. ມີໝໍ້ຫຸງເຂົ້າ. ໂດຍ ໂດຍ ໂດຍ. ແມ່ ເດ້ນີ້ ໃສ່ນ້ຳແຂງ. ໂອ້ ມີ ກຳລັງຕ້ອງການເລີຍໂຕນີ້. ຮະ? ເສື້ອແຂນຍາວ. ບໍ່ມີເສື້ອໃສ່ເມືອ. ເສື້ອຮອນດ້າ ເຂົາເຈົ້າແຖມໃຫ້. ຍັງອີກ. ກັນນັອກສີແດງ. ພໍດີເລີຍນີ້ກະ. ກີ້ນີ້ລືມເອົາໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ໂອ້ ເພິ່ນແຖມຫຼາຍອີ່ຫຼີ. ສີ່ຢ່າງ. ກໍ ໃຊ້ຂອງສະມະນາຄຸນຂອງອັນພະອາຈານນະ. ພະອາຈານບໍ່? ເອົາໃຫ້ໄດ້ບາດ. ພະອາຈານໃຊ້ຕົວໃດ? ເອົາ ເອົາໝໍ້ຫຸງເຂົ້າບໍ່? ກະລ້ຽງ. ເອົາຫຸງເຂົ້າບໍ່? ໃຫ້ເຈົ້າໄປຢູ່ກັບແຟນເຈົ້າຊະ. ເອົາກະຕິກບໍ່? ໄດ້ແລ້ວ. ດຽວມື້ອື່ນຄ່ອຍວ່າກັນເນາະ ເພາະມື້ນີ້ຊິໄປວັນເກີດລຸງໄອດີເດ້. ຢູລີ. ແມ່ນ. ມັນຍັງໄດ້ວ່າກັນແນວໃດ ດຽວນີ້ຢາກໄດ້ຂອງອັນນີ້ຈາກລາວບໍ່? ຢາກໃຫ້ລາວລ້ຽງບໍ່? ໂອ້ ລ້າງລົດໃໝ່. ໂອ້ ໂອ້ຍ ແມ່ເດ້. ລ້າງຢູ່ ລ້າງຢູ່. ເອົາເປັນມື້ອື່ນຊະ. ສະບາຍດີເດີພີ່ນ້ອງເດີ. ບ່າວລີຍັງຢູ່ເຮືອນນ້ອງນ້ອຍນີ້ແຫຼະ ກຳລັງຊິພາກັນອອກເມືອ ລືມຂອງອັນນີ້ໃຫ້ນ້ອງໆເພິ່ນ ແລ້ວກະບ່າວລີຊິມາຄຸຍວຽກບ້ານນ້ອງນ້ອຍຈັກໜ້ອຍ ແລ້ວກະຈັ່ງຊິເມືອຄືກັນລະ ມັນຄ່ຳລະພີ່ນ້ອງເອີຍເນາະ. ໃສ່ເບິ່ງດູເສື້ອ ໃຜຊິໃສ່ ເຈົ້າຊິໃສ່ບໍ່? ເອົາວາງກ່ອນກໍໄດ້. ຊິໃສ່ຂີ່ເມືອຕອນອັນນີ້ບໍ່? ແມ່ນ. ແຕ່ສ່ວນຫຼາຍເຫັນຜູ້ຍິງ ຊື້ເສື້ອບໍ່ໄດ້ໄດ້ເດ້ນີ້ເນາະ. ກໍບໍ່ຊື້. ກໍບໍ່ໄດ້. ບໍ່ຊື້. ຍັງ ລາຄາ 70,000 ນະ. ຍັງດີໃຈຢູ່ບໍ່? ຍັງເວົ້າຜິດເວົ້າຖືກຢູ່. ຍັງສັ່ນໆເຊັນໆຢູ່ບໍ່? ບໍ່ ບັດເວົ້າແທ້ ບັດຂ້ອຍອອກລົດບໍ່ໄດ້ເສື້ອບໍ່ໄດ້ຫຍັງ. ເຮົາຊິກ້າໃສ່ຢູ່ບໍ່? ເຈົ້າບໍ່ໄດ້ອອກຮ້ານລາວ. ເດ້ຫັ້ນ ອີເຫຼືອງຫັ້ນ. ນັ້ນແຫຼະບໍ່? ເຮົາຊິກ້າໃສ່ຢູ່ບໍ່ເສື້ອອັນລາຄາ 70,000 ນີ້? ກັນນັອກນີ້ກໍລະວັງນຳ 70,000 ໄດ້ໜາ. 70,000. ອັນນີ້ ໂອ້ຍ ເສດມັນແຫຼະ. ແຕ່ສ່ວນຫຼາຍເຫັນແຕ່ຜູ້ຍິງໃສ່ອັນນີ້ນະ. ແຕ່ສ່ວນຫຼາຍເຂົາເຈົ້າກັນແດດກັນລົມ. ເຮົານີ້ແຫຼະ ຜູ້ຊາຍ. ເອົາລອງ ເສື້ອຫຍັງກໍໃສ່ເບິດເອົານະ. ລອງເບິ່ງ ລອງເບິ່ງ. ປົກກະຕິມືໜຶ່ງມືສອງ. ຄົນໂຕນ້ອຍມັນໃສ່ຫຍັງກໍ ມັນກໍຄັກ. ເຮົາກໍພັດໃສ່ໄປໜ້ອຍ. ຂ້ອຍຫານ້ອຍທຳມະຊາດ. ແມ່ນໆ. ເຈົ້າຫາຈ່ອຍ. ເຈົ້າແບບມັນຈ່ອຍປ່ວຍເດ້. ມັນລະຕ່າງກັນ. ລາວນີ້ລາວຄົນນ້ອຍທຳມະຊາດ. ເຮັດສິບ ເຮັດສິບ. ເຮັດສິບເບິ່ງດູ. ແວ່ນດຳ. ອັນນີ້ເພິ່ນແຖມ. ເພິ່ນຍັງບໍ່ໄດ້ໃຫ້ໄດ້ນະ. ເພິ່ນວ່າ ໂອ້ ເຂົາຈີກວ່າຊັ້ນ. ອ້າຍ ໄໝແທ້. ຕາຍ. ຜິດເບິດບັດນີ້ເນາະ. ຢ່າໄດ້ເຮີ້ຍ ຍ່າງເມືອແລ້ວຈັ່ງ ເນາະ ຫາແຕ່ເລີຍລົດອີກ 10 ປີ ຕອນມັນເກົ່າໆນະ ຄືວ່າຖືກກັນຄັກແທ້ ບັດພໍໄດ້ພໍມີມາແລ້ວ ຄືຢາກຕີຮອດເມຍບາດນີ້ ຕາຍເນາະ ເນາະເບວ. ແລ້ວນີ້ເນາະ ໂອ້ ຍ່າງເມືອແທ້ໄດ້ນີ້ ແຕ່ລົດ ຕອນລົດເກົ່ານັ້ນ ໃຫ້ລາວຂີ່ກັນຈູງຕິ. ໂອ້ຍ ແມ່ນແທ້ນີ້ ຍ່າງອອກໄດ້ບໍ່? ນັ້ນແຫຼະ ເຂົາວ່າຫຍັງເກາະ ອັນ ພໍແລ້ວ ພໍແລ້ວ ມັນລະເຂົ້າກັນເລີຍເນາະ. ນ້ອງໃສ່ເລີຍກໍໄດ້ ລອງເບິ່ງ ເສື້ອແດງ ລົດແດງ ໝວກແດງ ເອົາລົດມາເລີຍ ເອົາລົດມາເບິ່ງດູ ຕະ ພີ່ນ້ອງເອີຍ ຢ່າມັນຕົກຂີ້ຕົມໄດ້ລົດໃໝ່. ຫຼັງຈາກມອບລົດໃໝ່ແລ້ວ ຊິເປັນແນວໃດຕໍ່ໄປ ເອົາເບິ່ງກັນ ເບິ່ງກ່ອນ. ໂອ້ ຄືເຮີ້ຍ ແມ່ນແຕ່ວ່າຄື ຫັ້ນແຫຼະ ຄືເຊວຂາຍລົດເດ້. ແມ່ນຢູ່ ແມ່ນຢູ່ ຫຼືວ່າໝວດເກັບເງິນກູ້ ໝວດກັນນັອກຢູ່ໄທຫັ້ນນະ ໃຜບໍ່ຈ່າຍແລ້ວຕີເອົາເລີຍຫັ້ນນະ. ເອົາມາໄດ້ແມ່ ຕິດເທົ່າໃດ ໝໍນີ້ແຫຼະນີ້ ຈື່ຢູ່ໝໍນີ້ແຫຼະ ຍັງ ເທົ່າໃດ ຕິດໜີ້ຢູ່ ເທົ່າໃດ? ແສນປາຍ. ແມ່ນອີ່ຫຼີບໍ່ຈັກບາດນີ້ ແສນປາຍ. ເລື່ອງຈິງບໍ່? ໂອ້ ເລື່ອງຈິງເລີຍ. ອັນນີ້ໄດ້ໂອກາດທວງເລີຍບາດນີ້ຫັ້ນນະ. ເອົາມາແມ່ ເອົາມາຄືນລາວ. ເອົາມາຄືນໄດ້ແມ່. ຢືມຫຍັງ ຢືມຫຍັງ ຢືມຫຍັງແຫຼະ ຢືມຫຍັງລະບາດນີ້? ຫຍອກ ຫຍອກ ຫຍອກ. ໂອ້ ຍັງບໍ່ມີໃຫ້ຊ່ວງ ເມືອເຕີມນ້ຳມັນນີ້ເດີ ເມືອເຕີມນ້ຳມັນນີ້ ຄືຊິເບິດແລ້ວ ອ້າຍເບິ່ງຊົງນີ້. ບໍ່ຢາກຮູ້ມັນເປັນສີ່ວາວບໍ່ ຫຼືສອງວາວ? ຫຍັງວະ ສີ່ວາວຄືແບບໃດເຮີ້ຍ? ບໍ່ໄດ້ຈັກລົດປານໃດເດ້ ອັນນີ້ກໍໄດ້ ບໍ່ໄດ້ຈັກປານໃດ. ອໍ ເຫັນມັນສອງສາຍນີ້ບໍ່ນ້ອງນິວ? ບໍ່ ຢູ່ອັນໃດ? ຈັກມັນ. ນີ້ໆ ບໍ່ຄ່ອຍຮູ້ລົດປານໃດ. ສຸປັບ ສຸປັບ. ແຕ່ວ່າຄັກ ແດງເບິດໂຕເລີຍ. ຄັກ ມັນມີອັນນີ້ພ້ອມແລ້ວນີ້ພີ່ນ້ອງ. ແມ່ນ ມັນສະທ້ອນ ມັນສະທ້ອນໃຫ້ຄັກອີ່ຫຼີ. ຕົວນັ້ນບໍ່ມີຂອງເນາະ. ແມ່ນໆ ບໍ່ມີ. ແຕ່ວ່າລົດນ້ອງນ້ອຍນີ້ ຫູມັນຍັງບໍ່ໄປແປງຢູ່. ກະນັ້ນແຫຼະ ເຈົ້າຈະອອກເມືອເລີຍບໍ່? ວ່າຊິອອກເລີຍແຫຼະ. ຄືເຫັນວ່າມີຫຍັງ ນ້າສາວບໍ່? ນ້າສາວ ເປັນຜົວ ໄດ້ຜົວໄທບໍ່? ເປັນແນວໃດ? ແມ່ນໆ ເປັນນ້າສາວນ້ອງເບວ ນ້ອງແມ່. ຄືເຫັນລາວຍັງສາວຢູ່ ເປັນນ້ອງແມ່ເຈົ້າເລີຍ. ໂດຍ ໂອ້ ສາວຫຼ້າເລີຍ. ອ່ະ ລອງຖາມໄອລີກ່ອນ ຕອນເຮົາສົ່ງໃຫ້ເບິ່ງມາບໍ່ ອ້າຍຄິດວ່າເພິ່ນຈັກປີ? ອ່ະ ໃຫ້ເດົາ ອ່ະ ໃຫ້ເດົາ. ເບິ່ງແວັບໆເນາະ ເບິ່ງບໍ່ໄດ້ທັນຄັກປານໃດ. ອ່ະ ເບິ່ງຮູບອີກ. ເອົາມາເບິ່ງດູ ເອົາມາເບິ່ງກ່ອນ ມັນເວົ້າຍາກ ຄົນຫາກະເຫັນ. ເບິ່ງຄືວ່າຍັງສາວ ບໍ່ແມ່ນ ບໍ່ເອົາຕົວນີ້. ນີ້ນະ ເຈົ້າວ່າຈັກປີ? ເວົ້າຍາກເນາະ. ແຕ່ເຮົາເບິ່ງໂດຍລວມນີ້ກໍຊິຄິດວ່າຫຼັກ 3 ຕົ້ນໆໄປ ຫຼັກ 30 ຕົ້ນໆ. ເຈົ້າວ່າບໍ່? ຄິດຄືເຮົາເນາະ. ຄິດ ເຮົາກໍຄິດວ່າ 3 ຕົ້ນໆ ໃຈຫັ້ນນະ. ພົບກັບສາວເບວມານີ້ເທົ່າໃດປີແລ້ວ ກໍບໍ່ໄດ້ເຄີຍຖາມເປັນຫຍັງກັບຄອບຄົວເພິ່ນ. ມື້ຄືນນີ້ຄັ້ງແລກ ມື້ຄືນນີ້ຖາມອາຍຸເພິ່ນກໍຈົນຕົກໃຈ. ເທົ່າໃດ? 40 ແຕ່ວ່າຄົນນະຄົນນ້ອຍຊື່ໆ ຄົນຕົວນ້ອຍ. ຂາວ ສະແດງວ່າຍັງງາມຢູ່. ແຕ່ວ່າເພິ່ນ ຕາມທີ່ເຮົາຖາມມື້ຄືນນີ້ ເພິ່ນວ່າເພິ່ນຫາໄດ້ຜົວຄົນໄທ ຄົນຍະໂສ ຍະໂສທອນບໍ່? ແມ່ນ ຍະໂສທອນ. ແລ້ວບັດນີ້ໄດ້ຜົວໄທແຫຼະ ຖືກຊ່ວງໂຄວິດ ຖືກຊ່ວງໂຄວິດ ແລ້ວເພິ່ນນັ້ນ ຄົນໄທຫັ້ນກະ ຄືວ່າແນວໃດວະ ສັບສົນຄືກັນພີ່ນ້ອງເອີຍ. ກໍຖືກຊ່ວງໂຄວິດຫັ້ນແຫຼະ ແບບເປັນຊ່ວງລັອກດາວຫັ້ນນະ ໄປມາຫາສູ່ກັນບໍ່ໄດ້ບັດນີ້. ແມ່ນ ຍາກ ຍາກ ໄປມາຍາກ. ໂດຍ ໂດຍ ໂດຍ. ແລ້ວຈຶ່ງຖາມ ແລ້ວຈຶ່ງຖາມ. ແລ້ວບັດນີ້ ຢາກເອົາອອກຕະຫຼອດ. ແລ້ວບັດນີ້ເພິ່ນນັ້ນປະກັບຜົວວ່າຊັ້ນຊະ ປະກັບຜົວແບບບໍ່ຮູ້ຕົ້ນປາຍສາເຫດ ແບບວ່າຜົວເພິ່ນກັບເມືອບ້ານ. ໂດຍ ກັບເມືອບ້ານແລ້ວຫາຍໄປເລີຍ. ໂດຍ. ບໍ່ໄດ້ ແບບວ່າທັງເຟສທັງລາຍກໍບລັອກໝົດເລີຍ ຕິດຕໍ່ຫາບໍ່ໄດ້. ຈັກເປັນຈັກຕາຍນະ ເວົ້າງ່າຍໆ ຜົວກໍໄດ້ເນາະ. ບໍ່ໄດ້ບອກຫຍັງນະວ່າ ຈະເປັນນັ້ນເປັນນີ້ ກໍເປັນນັ້ນເປັນນີ້ ກໍບໍ່ໄດ້ບອກ ລາວວ່າໄປແບບງຽບຫາຍໄປເລີຍ. ແລ້ວບັດນີ້ພໍດີລາວມາທ້ອງຢູ່ ຖືພາ. ກ່ອນເລີຍເນາະ ຄອດແລ້ວເນາະ ກ່ອນລາວຊິໄປຫັ້ນເນາະ. ແມ່ນ ຄອດແລ້ວ ຄອດລູກໄດ້ປະມານ 3 ມື້ 3 ມື້ ແລ້ວມາຫາລູກນີ້ ຢູ່ນຳລູກ 3 ມື້ ແລ້ວກັບເມືອພຸ້ນລາວວ່າ. ລູກນະ ລູກກັບຄົນໄທ. ລູກກັບຄົນໄທ. ພໍ່ເປັນຄົນໄທ ແມ່ເປັນຄົນລາວ ເພິ່ນວ່າ. ສະແດງວ່າລູກນະລູກເຄິ່ງ. ລູກເຄິ່ງ. ລູກເຄິ່ງໄທລາວ. ລູກເຄິ່ງໄທລາວ. ລູກເພິ່ນຜູ້ຍິງກໍໄດ້ 6 ປີແລ້ວ. 6 ປີ. ຢູ່ບ້ານເຈົ້າຫັ້ນບໍ່? ໂດຍ. ໂດຍ ຢູ່ ເພິ່ນເປັນລູກສາວຫຼ້າໄດ້ຢູ່ລ້ຽງພໍ່ລ້ຽງແມ່. ຢູ່ເຮືອນນຳກັນເລີຍບໍ່? ແມ່ນ ຢູ່ເຮືອນນຳກັນ. ຄົນລະຫຼັງ. ເອົາແຫຼະ. ດິນດຽວກັນ ແຕ່ວ່າເຮືອນຄົນລະຫຼັງ. ເອີ ເຮືອນສາວເບວນີ້ຫຼັງໜຶ່ງ ເຮືອນພໍ່ເຮືອນແມ່ເພິ່ນນະ. ໂດຍ ໂດຍ ໂດຍ. ອີກຫຼັງໜຶ່ງເປັນເຮືອນອັນ ພໍ່ເຖົ້າແມ່ເຖົ້າ. ພໍ່ເຖົ້າແມ່ເຖົ້າ ແລະເພິ່ນຫາ ນ້າສາວຫາຢູ່ລ້ຽງພໍ່ແມ່. ເພາະວ່າເຫັນຄ່າວໆນະ ພີ່ນ້ອງເບິ່ງແລ້ວກໍຄືວ່າຄືໜ້າສົນໃຈຫັ້ນນະ ກັນວ່າເພິ່ນກະເປັນແນວໃດ ໃຫ້ຄອບຄົວເພິ່ນຢູ່ຂາດເຂີນ ຂາດເຂີນ. ຊິວ່າຂາດເຂີນ ເພິ່ນກະເຮືອນຫາເປັນເຮືອນພໍ່ເຮືອນແມ່ຫັ້ນນະ. ພໍຢູ່ຢູ່. ແມ່ນ ພໍຢູ່ ແຕ່ວ່າຖາມວ່າເຮືອນເພິ່ນນະມີບໍ່? ບໍ່ມີເນາະ. ບໍ່ມີເລີຍ. ຄວາມ ເພິ່ນກະເຮັດວຽກຫາເຊົ້າກິນຄ່ຳຄືກັນ. ແມ່ນ. ຄືວ່າຊ່ວງໜຶ່ງ ຊ່ວງພໍ່ນ້ອງເບວຖືກລົດຕຳນີ້ກະ ໂຈນມາລັກເງິນລາວ ເງິນທີ່ລາວເກັບມານະ ໂຈນງັດເຂົ້າມາຫ້ອງເບິດເລີຍ. ເກັບລາວນັ້ນນະ 2 ລ້ານປາຍ ມາເອົາໄປເບິດເລີຍ. ຕາມທີ່ລາວເລົ່າມາ ຊີວິດລາວກະເຄີຍໄປເກັບຂະຫຍະບໍ່? ແມ່ນ ເກັບເສດເຫຼັກ ງ່າຍໆ ຢູ່ໂຮງງານກະເບື້ອງໃກ້ໆບ້ານນີ້ແຫຼະ. ໂດຍ. ເກັບເຫຼັກຂາຍ ເພິ່ນຕິດເປັນໂລ ໂລລະ 200 ກີບຫັ້ນນະ. ເພາະວ່າເປັນແມ່ລ້ຽງດ່ຽວເດ້. ແມ່ນ. ແມ່ລ້ຽງດ່ຽວ ລ້ຽງລູກ ລາວວ່າແຕ່ກີ້ກໍພໍມີຢູ່ ເງິນຄຳຫາມາແຕ່ໄທ. ແມ່ນ. ກັບຜົວຫັ້ນແຫຼະ ແລ້ວບາດນີ້ເພິ່ນຖືກຊ່ວງໂຄວິດ ແລ້ວກໍບາດນີ້ບໍ່ມີຄົນຫາ ເພິ່ນລ້ຽງລູກຜູ້ດຽວ ເພິ່ນວ່າມີແຕ່ລາຍຈ່າຍ ລາຍເຂົ້າບໍ່ມີຫັ້ນນະ ກໍອີ່ຕົນຫັ້ນນະ. ໂດຍ. ໂອເຄ ກະມີໂອກາດຊິພະຍາຍາມ. ໂດຍ. ໂດຍ ຄັນມີໂອກາດຊິພະຍາຍາມ. ຍິນດີ. ກໍບໍ່ໄດ້ໄກດອກ ບໍ່ໄດ້ໄກ ຢູ່ໃກ້ໆຫັ້ນ ຢູ່ໃກ້ ເຂົ້າໄປທາງສະຫວັນກໍໄດ້ ແຕ່ວ່າເພິ່ນວ່າງແຕ່ວັນອາທິດ ແຕ່ເພິ່ນເຮັດວຽກຢູ່ໂຮງງານກ້ອງກັບຕອນແລງ. ໂອເຄ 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 ບໍ່ເປັນຫຍັງ ດຽວຈັ່ງຕິດຕໍ່ຫາກັນແນວໃດກະ ໂອເຄ ເພາະເຫັນລູກເພິ່ນກະກຳລັງເປັນຕາແພງນະ. ແມ່ນ. ເບິ່ງແດ່ລູກສາວກໍໄດ້ ຈົນຈີນີ້ກໍຈົນນັ້ນຕິດໜີ້ຄ່າເທີມລູກ. 2 ເດືອນ ທີແລກລາວເກັບເງິນໄວ້ຊິໄປຈ່າຍຄ່າເທີມ. ແມ່ນ. ແລ້ວບາດນີ້ໂຈນມາເອົາໄປເບິດ ກະເປັນໜີ້ ຕິດໜີ້ໂຮງຮຽນໄວ້ ລາວກໍໄດ້ເງິນເດືອນອອກແລ້ວກະຈັ່ງໄປຈ່າຍຫັ້ນນະ. ໂດຍ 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 ອ່ະ ກະປະມານນັ້ນແຫຼະພີ່ນ້ອງ ເຫັນຄ່າວໆກໍເລີຍຖາມເລີຍ ຄືກະຖາມເລີຍຊະ ນັ້ນແຫຼະ ແລ້ວຈັ່ງວ່າກັນ. ເມືອເລີຍບໍ່ຊຸມເຈົ້າ? ແມ່ນວ່າຊິອອກເລີຍແຫຼະ. ໂອເຄ ໂອເຄ ໄປຊັ້ນແລ້ວກະ ຊັ້ນກະເຈີ ແຂນມັນນີ້ເນາະ. ເອີ ເຈີກັນຢູ່ເຮືອນພຸ້ນແຫຼະ. ໂດຍ. ເອີຍ ບໍ່ກ່ຽວກັນດອກ. ເອົາອາຈານເດ້ນີ້ນະ. ໄປແສນພາເມືອ. ພາເມືອ. ເອີ ໂອເຄ ເດີນທາງປອດໄພເນາະ. ເປັນດອກກໍຍາວກວ່າ ນີ້ ເອົາຂຶ້ນລົດຂ້ອຍນີ້. ເຈົ້າຂຶ້ນລົດເຈົ້ານີ້ແລ້ວ. ເອົາຜູ້ເຖົ້າໄປໃສ? ເອົາລະ ອັນນີ້ພຸ້ນນະ ພຸ້ນນະ ຜູ້ ເອົາໄປຕອນໃດຫື? ເອີ ຫຼັກໝອງເຂົາ ລືມກັນນອກແດ່ເດີ ຢືມມາເດີກັນນອກນີ້ ອ້າຍຄົນຫຼໍ່ ຢືມແດ່ ອັນນ່າ ຂາກ້ອງເຮົາ ເຈົ້າໃສ່ລົດໝໍນິວກໍໄດ້ເດີ ໂອເຄ ໃສ່ລົດໝໍນິວໄປແລ້ວ ເຮົາຊິໄປເອົາ. ຖ້າຢູ່ບໍ່ຫົວນະ? ຮະ? ໂອ້ ຄືນນີ້ອ້າຍ ຫາກະຊັກຄືນນີ້ ຢ້ານຫົວໝິນ. ເຊົ້ານີ້ ຄືບໍ່ນິວດອກ. ໂອ້ໂຫ ໂອ້ໂຫ ເຊົ້ານີ້ໄດ້ຂ້ອຍນະ. ເອີ ຊ່າງເວົ້າແທ້ໝໍນີ້. ໂອເຄ ໄປໃຊ້ໝວກກັນນັອກຢູ່ພີ້ບໍ່? ຢືມກັນນັອກບໍ່ຍາວຕິ. ເອີ ແມ່ນແຫຼະ ໃສ່ກັນນັອກແລ້ວຈັ່ງປອດໄພ. ຕຳຫຼວດແຮງດຸຊ້ຳ ຊ່ວງນີ້ຍັງບໍ່ໄດ້ປິດເດ້. ເລີກແລ້ວ ເລີກແລ້ວ 5 ໂມງໜ້າຈະເລີກແລ້ວ. ເລີກບໍ່ເລີກກໍປອດໄພເຮົານີ້ແຫຼະ ປອດໄພໄວ້ກ່ອນ. ຄັກນີ້ບໍ່? ໂຢ ຕັ້ງໝົດເພິ່ນຢາກໄດ້ແລ້ວເດ້. ແມ່ນ ຊິນັ້ນຢູ່. ສີດນ້ຳຫອມນ້ຳແຮມໃຫ້ລາວນີ້ເດີ. ຄົນບັດແຮງ ພິນພັດພຸ້ນແຫຼະ. ເອີ ຄົນ ມາໂຟກັສກ້ອງມາ ໂຟກັສກ້ອງມາ ເພິ່ນຊິເໜັບອັນນີ້ໃຫ້ ອັນນີ້ເພິ່ນ. ບໍ່ ມັນເຈັບເນາະ ຍັງເຈັບ. ເອີຍ ເວີຍ. ບໍ່ຮັດກະຢ່າ ເພິ່ນວ່າບໍ່ໃສ່ຮັດກະຢ່າ ມັນເຈັບ ຢ່າມັນເຈັບ. ນີ້ ນີ້ ລືມອັນໜຶ່ງນະ ພໍໄດ້ໃໝ່ເລີຍລືມເກົ່າ. ພໍເບິ່ງນີ້ ແມ່ນຫຍັງລະບາດນີ້? ອັນນະ ພະຍາບານເຈົ້ານະ. ເອີ ໄປເອົາໄໝ? ອັນໃດ? ຊຸດພະຍາບານ. ເອີ ຊຸດໃຜອັນນັ້ນນະ? ໃຫ້ເຫື່ອມັນເຊົາອອກກະ ຊຸດອັນບ່າວນິວ ມາມອບໃຫ້ ມອບໃຫ້. ເອີ ກໍຢອກ ເພິ່ນເລືອກເອົາ. ເອີ ເລືອກຫຼິ້ນຊື່ໆດອກ. ແມ່ນຫຍັງໃສ່ຄູ່ມືບໍ່? ເອີ ຄູ່ມືເພິ່ນ ສົມໃໝ່ເນາະເຮີ້ຍເນາະ ຈັບໄປທາງໃດກໍໃໝ່ເບິດເລີຍ. ໂອ້ຍ ໂພດກະໂພ ນິວເອີຍ ປູ ຄິວບໍ່? ເອີ ເອົາເມືອອີ່ຫຼີບໍ່? ເອົາເມືອອີ່ຫຼີບໍ່ເດ້? ບໍ່ເມືອກະຢ່າ ບໍ່ຢອກ ເອົາແຕ່ຂອງເມຍໂຕນີ້ເມືອ. ນີ້ ລາວກໍເອົາໃຫ້ອີ່ຫຼີ. ໄວ້ໄປໃຫ້ອັນເທື່ອເດ້. ໄປ ຈະອອກກ່ອນໄດ້ເດີ. ໂອເຄ ໂອເຄ ເຈີກັນມື້ແລງ. ໂດຍ ເຈີກັນ ເຈີກັນ. ມື້ແລງແລ້ວເລີຍເນາະ. ບໍ່ໄດ້ຂີ່ຜູ້ດຽວເດ້ເນາະ ມື້ແລງເນາະ. ບໍ່ແລ້ວ ຂີ່ນຳຄືເກົ່າພຸ້ນນະເນາະ. ອ້າວ ຂີ່ເມືອເຮືອນອີ່ຫຼີດີກວ່າ. ເອີ ຂີ່ລົດຈັກນຳກັນໄປ. ລົດຈັກບໍ່? ເອີ ລົດຈັກໄປ. ມັນມີໝູ່ເນາະ. ເອີ ບໍ່ກ້າຂີ່ເດ້ ມັນປ່ຽວຊ່ຳທາງອອກເມືອ. ກໍກ້າຢູ່ ແຕ່ວ່າຂີ່ລົດຈັກນຳກັນຊະ ຄັນຂີ່ລົດຈັກ. ເອີ ມັນຫຼາຍຄົນໄຄ. ບໍ່ຍາວ ຂີ່ລົດຈັກບໍ່ມື້ແລງ? ເອີ ເຈົ້າກໍຂີ່ກັບລາວ. ລາວແນວໃດກໍໄດ້ດອກວ່າຍາວນະ. ເຈົ້າຂີ່ລົດຈັກໄປນຳເຮົາບໍ່? ໄປເຮືອນບໍລີ ລົດຈັກ ລົດຈັກມື້ແລງຫາ ປະຢັດນ້ຳມັນ. ລົດຈັກ ຄັນຂີ່ແດ່ບໍ່ໄດ້ບໍ່? ເອີ ເຮົາໄປນຳມີແຕ່ຂີ່ລົດຈັກ. ຂີ່ລົດຈັກນຳ ເອີຍ ຂີ່ລົດໃຫຍ່ນຳໄດ້ຊະ. ເຮົາຂີ່ນຳ ນຳໝວກກັນນັອກນະ. ຮະ? ຄືບໍ່ໃສ່? ບໍ່ ເທື່ອມັນຍັງອອກເນາະ ໃຫ້ເຮືອນເຮົາອອກກ່ອນ. ນິວ ຍັງມີ 30 ນາທີ 100. ໄປ ໄປພາເມືອ. ມັນໝົດແລ້ວ. ບໍ່ໄດ້ນະສາວ. ເອີ ເພື່ອເມືອເບິ່ງ ໂດຍ ແມ່ເບິ່ງຫຍັງ. ໂຕສີແດງມັນງຳໄປແລ້ວ ຫຍັງກະມື້ນີ້. ຈັບກ່ອນ ເພື່ອຍັງອອກຢູ່ ບໍ່ກ້າໃສ່ໄດ້. ໄປກັນເດີ ເອົາລອງເບິ່ງ ກອດກັນໃຫ້ເບິ່ງແດ່ບາດນີ້. ເອີ ເອົາເມືອແຫຼະ. ໂອເຄ ກອດມັນຖືກໄດ໋ ໄປກອດລຸ່ມກວ່ານັ້ນໄດ້ໄດ໋. ໂອເຄ ໄປ ໂຊກດີ ໂຊກດີ. ໂອ້ ລົດໃໝ່ ພີ່ນ້ອງເອີຍ ກອດກັນຕ້ອນໆເມືອລະ. ມັນນິ້ມອີ່ຫຼີ ນິ້ມໄດ໋ ນິ້ມອີ່ຫຼີໂລໄດ໋ ຄັກອີ່ຫຼີ. ສຽງລົດເຮົາບໍ່ນິ້ມໄດ໋ ເຫັນວ່າ PCX ກະ ຫັ້ນເດ້ ຍັງບອກບໍ່ດີເລີຍ. ເອົາ ບອກວ່ານີ້ລົດເຮົາບໍ່ນິ້ມ. ບໍ່ ມັນສະໄຕແນວນັ້ນ. ຈັກມັນໃຫຍ່ ເອີ ສາຍພານເດ້. ໝວກກັນນັອກເທົ່າກັນໂລດເດີ ກັນນັອກແດງ. ນີ້ ຂາຍຕໍ່ໃຫ້ນ້ອງເພິ່ນກໍໄດ້ ເຈົ້າກໍເອົາເງິນຄືນມາ. ບໍ່ໄດ້. ເອົ້າ ຂ້ອຍກໍຢາກໄດ້. ຂ້ອຍຢາກໄດ້ນະຂ້ອຍ. ນີ້ ເອີ ພີ່ນ້ອງເອີຍ ໄປ ມາເບິ່ງເຮືອນນ້ອງນ້ອຍ ແລ້ວກະຊິອັນນັ້ນຕໍ່ບາດນີ້. ສະບາຍດີລະ. ເອີ ຄ່ຳ ເລີ່ມຄ່ຳແລ້ວ ເຮົາກໍຊິເມືອລະ ເພື່ອເມືອເອົາເຄ້ກໃຫ້ລູກສາວ ພີ່ນ້ອງເອີຍ. 20 ນາທີແລ້ວອ້າຍ. ໂອເຄ ກະໄປ ໄປເບິ່ງເຮືອນເຈົ້າໜ້ອຍໜຶ່ງ. ໂອເຄ ບ່າວຍາວ ມາເບິ່ງກ່ອນເປັນແນວໃດ. ເທພື້ນຮຽບຮ້ອຍເນາະ. ໂອ້ ງາມຢູ່ເດ້ ອ່ອງຕ່ອງຢູ່ແລ້ວກໍໄດ້. ຄັກໆໆ. ຮະ? ບໍ່ໄດ້ຍອມຮັບບໍ່? ເຈົ້າກໍງາມຄືກັນ ແຕ່ວ່າເຮືອນງາມກວ່າ. ຄັກໆ. ປູນມາແລ້ວເນາະ. ບໍລິສັ່ງປູນມາຕື່ມອີກໂຕນໜຶ່ງ ຫຼືວ່າ 20 ກະສອບ. ບ້ານເຮົາເພິ່ນເອີ້ນໂຕນເດ້ ພີ່ນ້ອງເນາະ. ນີ້ ຫ້ອງນີ້ ເຂົ້າມາເບິ່ງກ່ອນ. ຍັງບໍ່ທັນໄດ້ຍ່າງເຂົ້າມາເບິ່ງຈັກເທື່ອຢູ່ ເພາະວ່າມື້ນັ້ນມັນຍັງບໍ່ແຫ້ງເດ້. ເອີ ກໍງາມຄັກຢູ່ເດ້ລະ. ເພິ່ນໃຊ້ປູນລາຍເດ້ນີ້ ພີ່ນ້ອງເອີຍ. ເພິ່ນໃຊ້ປູນລາຍ ມັນແໜ້ນໜາຄັກຢູ່ ເຂົ້າທ່າຢູ່. ໂອເຄ ຊ່າງເມືອແລ້ວເນາະ. ຊ່າງນ້ອງນິວວ່າຊ່າງປ່ວຍບໍ່ສະບາຍ ອຶກກະທຶກຢູ່. ພີ່ນ້ອງເອີຍເນາະ. ເອີ ນິວ ນິວ ເຈົ້າຊິໄປໃສ? ເອີ ໂອເຄ ຊິເອົາເງິນຄືນໃຫ້ ມາຄຸຍກັນໜ້ອຍໜຶ່ງ. ນັ່ງຢູ່ນີ້ກໍໄດ້ລະ ນັ່ງລົດ ນັ່ງລົງພື້ນນັ້ນແຫຼະ ບໍ່ໄດ້ເປື້ອນຕິ. ພໍ່ຈະມາບໍ່ມື້ແລງ? ສອງຄືນ. ລາວມານອນນີ້ເນາະ. ເອີ ໂອເຄ ຫັນໜ້າມາພີ້. ເອີ ເມືອເປົ່າເຄ້ກນຳກັນເດີ. ເວົ້າສອງເທື່ອແລ້ວເດ້ນີ້ເດ້. ເຮົາເມືອອີ່ຫຼີເດ້ ໄປຊິວ່າ ມັນໄກເນາະ ເຂົ້າໃຈຢູ່ດອກ. ຈັກຊິເມືອແນວໃດ. ອ່ະ ໃສ່ໄມ້ນີ້. ມີແຕ່ອ້າຍພໍ່ຊ່າງລາວມາແລ້ວບໍ່? ລາວເມືອແລ້ວ. ເອີ ລາວມາເທື່ອໜຶ່ງແລ້ວບໍ່? ໂດຍ. ໂອເຄ ເພາະວ່າຊ່ວງນີ້ຫັ້ນ ພໍ່ນ້ອງນິວເພິ່ນພາກັນປ່ວຍແຮງພີ່ນ້ອງເອີຍ ປ່ວຍດີຫຼໍ ອຶກກະທຶກແຫຼະ ໝົດສາມຄົນ. ເອີ ອ້າຍກະ ເພາະວ່ານ້ອງນິວສົ່ງຫາວ່າ ອ້າຍ ພໍ່ເຮົາເພິ່ນລາປ່ວຍເດີວ່າຊັ້ນ ກະເລີຍ ບ່າວລີກະເລີຍສົ່ງຫາພໍ່ຊ່າງ ໃຫ້ພໍ່ຊ່າງມາໂບກແທນເດີ. ໂດຍ. ມາໂບກ ໃຫ້ເພິ່ນມາໂບກບາດນີ້ ແລ້ວກະແນວໃດກະຈັ່ງວ່າກັນເດີ ໃຫ້ລາວມາໂບກ ລາຄາໂບກລາວກະເອົາ ບໍ່ແມ່ນ 11,000 ກະ 12,000 ນີ້ແຫຼະ ລາວວ່າປະມານນີ້ນະ. ລາວວ່າ 12,000 ເຫຼືອ. ແຕ່ບໍ່ເປັນຫຍັງ ອ້າຍຊິໃຫ້ລາວ 12,000. ໂດຍ. ສ່ຳນັ້ນແຫຼະ ແລ້ວກະລາວອາດຈະທ່ຽວບໍ່ ຫຼືລາວຊິນອນ ອ້າຍກະບໍ່ຮູ້ນຳຄືກັນ ຕອນນີ້ກະໄດ້. ໂດຍ. ໃຫ້ປ່ຽນຊ່ວງກັນ ເພາະວ່າພໍ່ນ້ອງນິວເພິ່ນປ່ວຍຕິດກັນອຶກກະທຶກ ຄືເຫັນນັ້ນແຫຼະ ມື້ນັ້ນກະໄດ້ ແລ້ວກະຄ່າກໍ່ນີ້ນ້ອງນິວຈ່າຍແລ້ວ. ໂດຍ. ໄປກຸງເທບກ່ອນເດີລູກຫຼານ ພໍ່ໄປກຸງເທບກ່ອນເດີລູກເອີຍ. ໂດຍ ໂດຍ. ໄປຂໍເຂົ້າບໍ່ ຫຼືວ່າແນວໃດນີ້? ຈະໄປຂໍຫຍັງນີ້ ມັນໜັກແຮງດີ. ແມ່ນຫຍັງຫັ້ນນະ? ເສື້ອ. ງົງແລ້ວບາດ ມາຕັດບົດມາແບບນີ້ເລີຍ. ຂາດເລີຍ. ຄັດກ່ອນບາດໜຶ່ງ. ແມ່ນຫຍັງຫັ້ນນະນ້ອງ? ເປົ່າຫຍັງຫັ້ນນະ? ຮະ? ເສື້ອຜ້າ. ເອີ ອັນນັ່ງໃກ້ໜ້ອຍ. ຂໍໂທດເດີ ນັ່ງໄດ້ຢູ່ລະວະ ບໍ່ຊັອດລະວະ? ໄດ້ຢູ່. ເອີ ກະຈັກຊິເວົ້າແນວໃດ ເອົາເຂົ້າເລື່ອງເລີຍ ຟ້າວໆນີ້ ອ້າຍກະຊິຟ້າວເມືອ ເອົາແບບດ່ວນໆ. ກະຄືແນວນັ້ນແຫຼະ ຄືອ້າຍເວົ້າເນາະ ຄືເວົ້ານຳກັນຫັ້ນແຫຼະ ອ້າຍຊິ ເພາະວ່າພໍ່ເຈົ້າປ່ວຍບໍ່ສະບາຍແດ່. ໂດຍ. ກະອ້າຍຊິໃຫ້ພໍ່ຊ່າງມາໂບກບາດນີ້ເດີ. ໂດຍ. ບອກເພິ່ນແລ້ວ ບອກພໍ່ຊ່າງໃຫ້ເພິ່ນມາ ເພາະວ່າພໍ່ຊ່າງເພິ່ນກະຫາງານຢູ່ ອັນນັ້ນກະຢາກເຮັດ ບໍ່ມີເງິນ ຈົ່ມນຳບ່າວລີກະຖືກຢູ່ ກະເລີຍວ່າ ອ້າວ ຄັນຊັ້ນປ່ຽນໃຫ້ເຈົ້າມາເຮັດເຮືອນນ້ອງນ້ອຍນຳກະໄດ້ ພໍດີແລ້ວ ຊ່ວງພໍ່ນ້ອງນິວເພິ່ນບໍ່ສະບາຍຫັ້ນນະ. ກະ ໂດຍ. ປ່ຽນກັນ ປ່ຽນຊ່ວງກັນ ໃຫ້ລາວຕ່າງຊ່ອຍລາວນຳແດ່. ໂດຍ. ພໍ່ນ້ອງນິວເພິ່ນກະຊ່ອຍຫຼາຍເຕີບແລ້ວເດ້ ທັງເທພື້ນ ທັງອີ່ຫຍັງຕ່າງໆ ພີ່ນ້ອງເອີຍເນາະ. ແຕ່ວ່າຄ່າກໍ່ນີ້ເຈົ້າຈ່າຍເພິ່ນແລ້ວເນາະ? ໂດຍ ຈ່າຍແລ້ວ ແລ້ວຮຽບຮ້ອຍ. ບັດນີ້ຍັງເທພື້ນບໍ່ນ້ອງ? ໂດຍ. ເທົ່າໃດກໍເພິ່ນວ່າເທພື້ນນີ້? 5,000. 5,000 ບາດຕິເຮີ້ຍ? ໂດຍ. ເປັນເງິນ ລວມກັບອັນນີ້ 15,000 ນັ້ນແຫຼະເນາະ ເນາະ. ເວົ້າງ່າຍໆ ອ້າຍຍັງຄ້າງເພິ່ນນີ້ 5,000 ໂຕນີ້ເນາະ ໂຕເທພື້ນນີ້ເນາະ. ແມ່ນ. ໂອເຄ ແລະໂຕກໍ່ນີ້ນ້ອງ ເຮົາຈ່າຍແລ້ວ ນ້ອງນິວຈ່າຍແລ້ວ. ໂອເຄ. ໂດຍ. ແລ້ວກະອ້າຍຍັງຄ້າງຫຍັງ ເຈົ້າຊື້ອອກຫຍັງກ່ອນ? ອ້າຍໄປຊື້ຫຍັງກໍ 9 ແສນ ຊື້ປູນບໍ່? ເຮີ້ຍ ເບິ່ງ ຄິດກ່ອນ ຊື້ຫຍັງວະ? ເອົາແລ້ວບາດນີ້ ເຈົ້າສົ່ງຫາອ້າຍຢູ່. ເອີ ສົ່ງຫາຢູ່ ບິນ ເບິ່ງດູນີ້ບິນ ເຮົາລືມລະ ຈັກເຮົາຊື້ຫຍັງ 9 ແສນ. ແຮ່ຊາຍບໍ່ ຫຼືວ່າ? ບໍ່ແມ່ນ ບໍ່ແມ່ນແຮ່ຊາຍ. ນິວສົ່ງຫາຢູ່. ໄມ້ 48. ແມ່ນບໍ່? ແມ່ນບໍ່ວະ? ສັ່ງເຄື່ອງມື້ວານນີ້ເດີອ້າຍ 910,000 ລາວຫຼຸດໃຫ້ 9 ແສນຖ້ວນ. ບລັອກ. ບໍ່ແມ່ນບລັອກ. ບລັອກເລີຍນີ້ນະ. ອໍ ບລັອກແກ້ວ ບລັອກແກ້ວ ນີ້ ນີ້ ເອີ ອັນນີ້ແຫຼະ. ໄມ້ 48 ນຳ ໄມ້ 48 ແລ້ວກໍປູນຂຽວບໍ່ ສອງສອບນີ້ບໍ່? ແມ່ນ. ໂອເຄ. ບລັອກແກ້ວ. ນີ້ເດ້ພີ່ນ້ອງ ບິນນ້ອງເພິ່ນສົ່ງໃຫ້ ມີບລັອກ ມີປູນຂຽວ 9 ແສນພໍດີນີ້. ໂອເຄ ໂອເຄ ໂອເຄ. 9 ແສນປາຍ ແຕ່ວ່າເພິ່ນຫຼຸດໃຫ້ 9 ແສນ. ໂອເຄ ກໍໃຫ້ບ່າວລີຊິເອົາໃຫ້ນ້ອງນິວ 9 ແສນ. ແລ້ວກໍໂຕນັ້ນອ້າຍຊິໂອນໃຫ້ນຳຫຼັງເດີ ໂຕນັ້ນແຫຼະ ເຈົ້າ ເຫຼືອເຈົ້າກໍໄປເອົາກົດໃຫ້ເພິ່ນບັດເລີຍ. ໂດຍ. ໂຕຄ່າຊ່າງນະ ເພາະວ່າເງິນສົດຄືວ່າຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອເຄ ເຈົ້ານັບເບິ່ງກ່ອນ ອັນນີ້ນ້ອງເພິ່ນອອກກ່ອນ ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໂອເຄ ເອົາ ອັນນີ້ລ້ຽງກາແຟ. ລ້ຽງກາແຟ. ເອີ ເອົາໄປໂລດ ເອົາ ເອົາເລີຍນະ. ນ້ອຍກໍໄດ້. ເອົາໂລດ. ເອົາເລີຍເດ້. ເອົາໂລດ. ແລ້ວແຕ່ຊຸມເຈົ້າເດີ. ຂອບໃຈ ຂອບໃຈ. ເວົ້າຄືແທ້ນີ້ບໍ່? ຄືຊິໄດ້. ເອີ ຄືບໍ່ເຮັດໃຫ້ມັນເຫິງໆແດ່. ເອີ ບໍ່ ຕອນແລກນະ ເອົາໂລດ. ບໍ່ ເຈົ້າມີຢູ່ບໍ່ລະ? ມີຢູ່ບໍ່? ບາດນີ້ເອົາໃຫ້ຢູ່ເທົ່າໃດ? ແສນ 350,000 ກໍໄປຊື້ນ້ຳມັນກໍ ຍັງຢູ່ບໍ່ຕອນນີ້? ຍັງ ໄປຊື້ນ້ຳມັນກໍແສນໜຶ່ງ ນ້ຳ ຊື້ນ້ຳມັນ. ຄັນບໍ່ມີກໍບອກເດີ ອ້າຍຊິແບ່ງໃຫ້. ມີຢູ່. ແບ່ງເງິນຈາກເຮືອນນີ້ລະໃຫ້. ມີຢູ່. ຖືວ່າງົບນຳເຮົານະໝົດແລ້ວ ກ້ຽງແລ້ວບັດ. ໂອເຄ ບໍ່ເປັນຫຍັງ ອ້າຍຊິສານຕໍ່ ກໍຊິຫາຊຸມເຈົ້າຫັ້ນແຫຼະ ຄັນວ່າມັນຂາດຫຍັງກໍໄດ້ມາເບິ່ງ ລາວວ່າມື້ອື່ນລາວຊິມາໂບກໄດ໋ ຕາມລາວເວົ້າ ຄັນວ່າບໍ່ຜິດພາດ. ໂດຍ. ມື້ອື່ນລາວຊິມາດຳເນີນການ ລາວວ່າ ມາໂບກ ແລ້ວກໍປູນ ບໍລິສັ່ງມາແລ້ວ ຍັງບໍ່ໄດ້ຈ່າຍຄ່າປູນຄ່າອັນນັ້ນຢູ່ ຄ່າແຮ່ ແຮ່ເດ້ ແຮ່ເຄິ່ງໜຶ່ງ ຊາຍເຄິ່ງ ຊາຍລົດໜຶ່ງ ມື້ນັ້ນກໍຍັງບໍ່ໄດ້ໂອນໃຫ້ລາວຢູ່ ນີ້ຊິໄປໄລ່ວ່າມັນເຫຼືອເທົ່າໃດຫັ້ນນະ ເງິນໜ້ອຍນີ້ກໍບານປະຕູອີກນີ້ ແຕ່ວ່າຕ້ອງໂບກ ໃຫ້ເພິ່ນໂບກກ່ອນ ຄັນວ່າມີທາສີກໍໃຫ້ທາສີກ່ອນ ຈັ່ງບໍ່ເປື້ອນເດ້. ແມ່ນລະ. ເອີ ມັນຈັ່ງບໍ່ເປື້ອນບານຫັ້ນນະ ຈັ່ງຄ່ອຍວ່າກັນ. ຍາກນຳບ້ານນີ້ແຫຼະ ອັນກົບໃສ່ ມັນຍາກນຳບໍ່ມີໄຟ. ແຕ່ວ່າເຮົາລົມກັບພໍ່ເຮົາອະ ເພິ່ນມີເຄື່ອງປັ່ນໄຟໃນນີ້ຢູ່ອະ. ເບິ່ງກ່ອນ ຈັ່ງຫາທາງແກ້ໄຂເອົາ ຖ້າວ່າມັນບໍ່ໄດ້ອີ່ຫຼີກໍເຮັດໄດ້ ພີ່ນ້ອງເອີຍ ກໍປະມານນີ້ແຫຼະ. ແຕ່ວ່າເງິນຍັງເຫຼືອເທົ່າໃດແທ້ ອ້າຍຍັງບໍ່ທັນຮູ້ເດີ. ໂດຍ. ແຕ່ວ່າກໍຍັງເຫຼືອຫຼາຍລ້ານເຕີບຢູ່ ຫຼາຍສິບລ້ານຢູ່ ເອົາແນວນັ້ນຊະ. ແຕ່ກໍໄປໄລ່ເບິ່ງກ່ອນວ່າລາຍຫັກອອກ ຫັກອອກ ຫັກອອກ ຫັກອອກແລ້ວ ຍັງບໍ່ໄດ້ຈ່າຍ ຍັງບໍ່ໄດ້ໄລ່ເບິ່ງເບິດເດ້ ຍັງຫຼາຍຢ່າງຢູ່. ແລ້ວກໍອາດຈະໄດ້ຢູ່ດອກ ທາສີກໍອາດຈະໄດ້ຢູ່ດອກ ແລະຄັນມັນເຫຼືອຕິດກະໂລກໍຊິຕິດກະໂລໃຫ້ເລີຍ. ເຮືອນມັນກໍບໍ່ໄດ້ໃຫຍ່ເດ້ ກໍປະເດັນ. ໝົດປະມານເທົ່າໃດວະ ເຮົາໄລ່ເບິ່ງວະ ໝົດມື້ວານນີ້ໄລ່ຫ້ອງລະເຈັດບໍ່ ຫ້ອງລະເຈັດແກັດບໍ່? ມັນກໍເບິດບໍ່ຫຼາຍດອກ 24 24 ແກັດ. ມັນເບິດບໍ່ຫຼາຍປານໃດດອກ. ແລ້ວກໍມັນກໍກະໂລຄ່າຊ່າງອີກເດ້. ຄ່າຊ່າງແກັດລະ 100 ເອີຍ ແກັດລະ 80 ບາດນະ ພໍ່ໃຫ້ວ່າເນາະ. ໂດຍ. ແກັດລະ 80 ບາດ. ຈັ່ງວ່າກັນ ແນວໃດກໍໄດ້. ພີ່ນ້ອງເອີຍ ຊິໂຊກແລ້ວ ໂຊກດີ ໂຊກດີແລ້ວ ນ້ອຍນີ້ກໍໄດ້. ໂອ້ ສຸດໆ. ແມ່ນ ມີແຕ່ເຮືອນ ມີແຕ່ທັງເຮືອນທັງລົດ ນີ້ກໍຖືວ່າ ໂອ້ຍ ດີໃຈນຳແຫຼະ ເທພື້ນແລ້ວແລ້ວ ພີ່ນ້ອງ. ເຖິງວ່າບໍ່ມີຫຍັງຕໍ່ກໍນອນໄດ້ແລ້ວເດ້ນີ້ ຊື້ບານປະຕູມາຕິດໃສ່ ຄືນ້ອງອູນ້ອງອີເນາະ. ແມ່ນ ນອນໄດ້ແລ້ວ. ປານນັ້ນແລ້ວເດີ ໄປໄວມາໄວເດີນ້ອງເດີ. ໂດຍ. ອ້າຍກໍເມືອປ້າກ່ອນ ຊິພາເມືອເອົາເຄ້ກໃຫ້ລູກສາວ ເພື່ອເມືອຮອດອີກ. ຕອບຍາກ. ອ້າຍເຂົ້າໃຈ ເຂົ້າໃຈ ເຂົ້າໃຈ. ຄັນວ່າຄືຢູ່ແຖວດົງເຫັນນີ້ໄຄເນາະ. ແມ່ນແຫຼະ. ເວົ້າງ່າຍ ແລ່ນໄປ ໄປພຸ້ນບໍ່ຮູ້ຈັກໃຜເດ້. ແມ່ນ ມັນກະ ເມຍອີ່ຫຼີເພິ່ນກະບໍ່ໄດ້ ບໍ່ໄດ້ລຶ້ງ ບໍ່ໄດ້ລຶ້ງກັນ. ແມ່ນ ກໍເຂົ້າໃຈ ອ້າຍກໍເຂົ້າໃຈ. ແຕ່ຖາມວ່າໄປມັນກໍໄດ້ບໍ່ ໄປນອນນຳສາວເບວເທົ່າຫຍັງກໍໄດ້ຢູ່. ໄດ້ເບິດລະ ບໍ່ຕ້ອງຍາກດອກ ອັນນັ້ນ. ແຕ່ວ່າມັນກະ ມັນໄກຫັ້ນແຫຼະ ເອົ້າ ປະເດັນຕອນນັ້ນມັນໄກຫັ້ນແຫຼະ. ໂດຍ. ໄປພັດຜູ້ຍິງໂຕຜູ້ດຽວພັດຈັກແນວໃດອີກຫັ້ນນະ. ໂດຍ. ຄືວ່າໄດ້ວັດໜຶ່ງຢູ່. ອີກຢ່າງເຮົາກໍໄປລຶ້ງໝູ່ຫຼາຍຄົນ ບໍ່ລຶ້ງເລີຍນະ. ລຶ້ງພັດມີແຕ່ຊຸມອ້າຍ ພັດມີແຕ່ຜູ້ຊາຍເນາະ. ໂດຍ. ແລ້ວຈັກແນວໃດ ບີ້ບ້າເດ້ກັບຜູ້ບ່າວຢູ່ນັ້ນກໍໄດ້. ເອີ ກໍແມ່ນຢູ່ ແຕ່ວ່າ ເຂົ້າໃຈ ເຂົ້າໃຈ ເຮົາຜູ້ຍິງເນາະ. ໂດຍ. ຢູ່ດີມີແຮງເດີ ທັງສອງຄົນ. ໄປ ເມືອເລີຍບໍ່ລາວເຈົ້າກໍໄດ້. ເອີ ນຳກົ້ນ ໄປ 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 ໄປ. ເຄື່ອງໄວ້ໄປແຈກເລີຍບໍ່? ບໍ່ໄປແລ້ວໄປ. ມັນຄ່ຳ. ຄ່ຳນະ. ຕະກີ້ວ່າຊິໄປແຈກໃຊ່ຫະ. ຢູ່ນີ້ເດ້. ມື້ໜ້າກໍໄດ້ ມື້ໜ້າກໍໄດ້ ຈັ່ງວ່າກັນ. ພີ່ນ້ອງ ເຮືອນນ້ອງນ້ອຍເຮົາ ບໍລີກໍມາຄຸຍລາຍລະອຽດນຳເພິ່ນຮຽບຮ້ອຍແລ້ວ ແຕ່ກໍຈັ່ງຄ່ອຍວ່າກັນ. ຢູ່ດີມີແຮງເດີພີ່ນ້ອງເດີ. ຂອບມົກຂອບໃຈເອື້ອຍໃຈດີເພິ່ນຫຼາຍໆ ທີ່ຊ່ອຍທັງນ້ອງນ້ອຍ ຊ່ອຍນ້ອງພັດໄຊ ຊື້ລົດຊື້ລາງຫຼາຍຢ່າງ. ກໍໃຫ້ເພິ່ນຢູ່ດີມີແຮງ ໂຊກໝານລ່ຳລວຍເດີ ແນວໃດກໍໄດ້ເນາະ. ໄປກ່ອນ ສະບາຍດີ ບາຍບາຍພີ່ນ້ອງເດີ.